ສະບາຍດີພີ່ນ້ອງກັນໝົດທຸກຄົນ ມື້ນີ້ກໍມາພົບມາພໍ້ກັບນ້ອງສົມໃຈຄືເກົ່າເນາະພີ່ນ້ອງ. ມື້ນີ້ນ້ອງໃຈຕື່ນເຊົ້າມາກໍຈະເຮັດງານບ້ານເນາະພີ່ນ້ອງ ຄືໜຶ້ງເຂົ້າ ລ້າງຖ້ວຍແລ້ວພີ່ນ້ອງ ແລ້ວກໍປັດເຮືອນປັດຊານເນາະພີ່ນ້ອງ. ແມ່ເຮົາບໍ່ໄດ້ຢູ່ເຮືອນເນາະພີ່ນ້ອງ ແມ່ເຮົາຢູ່ວັດສະແກ ເພິ່ນປູກມັນເນາະພີ່ນ້ອງ. ແມ່ເຮົາເຈັບຕີນ ຍັງປູກມັນກັບນ້ອງໆ ແລະເຮົາ ນ້ອງໃບຢູ່ເຮືອນ ນ້ອງໃບຢູ່ເຮືອນຮຽນພີ່ນ້ອງ ເຮົາຢູ່ເຮືອນເຮັດວຽກຫາເງິນເນາະພີ່ນ້ອງ ເຮັດວຽກຮັບຈ້າງເຂົາພີ່ນ້ອງ. ຄັນລົດມານ້ອງໃຈກະອັນນັ້ນພີ່ນ້ອງ ແລະກະຢູ່ເຮືອນນີ້ກະສົກກະປົກແຮງເນາະພີ່ນ້ອງ. ຕອນທີ່ນ້ອງເຂົາຢູ່ດື້ແຮງອີ່ຫຼີເນາະ ເຂົາສັ່ງແບບໃດກະບໍ່ຟັງເລີຍພີ່ນ້ອງ ກໍຍັງຂີ້ຫຼິ້ນພີ່ນ້ອງ. ໄປພີ່ນ້ອງ ບໍ່ຕ້ອງເວົ້າຫຼາຍຍາວໆ ພີ່ນ້ອງ ຄັນພ້ອມແລ້ວໄປກັນເລີຍພີ່ນ້ອງ. ແຮກໆ ພີ່ນ້ອງ ເຮືອນເຮົານີ້ແຮງ ແຮງລົກ ເບິ່ງ ບ່ອນນອນກໍຍັງ ເບິ່ງ ເຕັມມາເລີຍ. ນີ້ບ່ອນນອນນ້ອງໃຈເດ້ ນີ້ບ່ອນນອນຂອງແມ່ ແລ້ວກໍນ້ອງໆ ນ້ອງໃຈນອນບ່ອນນີ້ແຫຼະ ໜາວຫາໜາວພີ່ນ້ອງເອີຍ. ນ້ອງໃຈນອນບ່ອນເຂົາ ນ້ອງໃຈນອນນີ້ ໜາວຫາໜາວ ເຢັນແຮງອີ່ຫຼີ ນອນຄູ່ມື້ຄູ່ມື້. ຄືບ່ອນນອນຂອງແມ່ເຮົາກັບນ້ອງໆ ບ່ອນນອນຂອງເຮົາແຫຼະ. ໄປພີ່ນ້ອງ ໄປເລີ່ມກັນເລີຍ ໄປພີ່ນ້ອງ ເລີ່ມກັນເລີຍພີ່ນ້ອງ. ນີ້ກໍຈະພວກຖ້ວຍເດີພີ່ນ້ອງ ຫຼາຍ. ເບື້ອງນີ້ກໍໜຶ້ງເຂົ້າຢູ່ພີ່ນ້ອງນະ ເຂົ້າໜຶ້ງແລ້ວເດີພີ່ນ້ອງ ຕື່ນແຕ່ເຊົ້າກໍໜຶ້ງເລີຍ. ແລ້ວເດີພີ່ນ້ອງ ແລ້ວ ແລ້ວ ດຽວເຮົາຊິມາປັດເຮືອນຊານ ເບິ່ງເຂົ້າຍັງບໍ່ສຸກເດີພີ່ນ້ອງ. ຫວານຊ່ຳເນາະ. ວ່າໃຜທີ່ງານເຮືອນຍັງບໍ່ແລ້ວ ນ້ອງໃຈກໍຊິປິດເນາະພີ່ນ້ອງ ໄປເຮັດວຽກຢ່າງອື່ນ ນ້ອງໃບກໍຈະໄປຮຽນພີ່ນ້ອງ. ພີ່ນ້ອງ ຂໍລາໄປກ່ອນເດີພີ່ນ້ອງ ສະບາຍດີ.